ສະບາຍດີທຸກຄົນນະ ສະບາຍດີທຸກຄົນເດີ ສະບາຍດີທຸກຄົນນະ. ມື້ນີ້ຂ້າພະເຈົ້າມາຢູ່ທີ່ງານເປີດໂຕຂອງບໍລິສັດອິນຊີກຣຸບເນາະ. ເພິ່ນກໍມີຫຼາກຫຼາຍພາກສ່ວນ ບໍ່ວ່າຈະເປັນຫວຍ 12 ລາສີ ຫຼືວ່າຈະເປັນແອັບຂອງການຊື້ເລກເນາະ 12 ລາສີ ຫຼືວ່າຈະເປັນປະກັນຊີວິດເນາະ. ແຕ່ຂ້າພະເຈົ້ານີ້ຢູ່ໃນເຄືອຂ່າຍຂອງສິນເຊື່ອໃນການກູ້ເງິນນະ ຢູ່ທີ່ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ອິນຊີຈຳກັດ ຫຼືວ່າອິນຊີເງິນຕິດປີກບິນນັ້ນເອງນະ. ມັນຢູ່ໃນງານເປີດໂຕ ກໍມີສິນລະປິນ ແລ້ວກໍພຣີເຊັນເຕີຫຼາກຫຼາຍຄົນ. ຂ້າພະເຈົ້າຫາກໍມາຮອດແລ້ວ ຈະໃຫ້ເບິ່ງບັນຍາກາດນຳກັນນະ. ນີ້ຄືບັນຍາກາດຢູ່ໜ້າງານ ປະທານບໍລິສັດເພິ່ນກໍຢືນຢູ່ບ່ອນສະເຕດຽມ ເພື່ອຕ້ອນຮັບແຂກທີ່ມາຮ່ວມງານ ແລ້ວກໍຖ່າຍຮູບເປັນທີ່ລະລຶກກັນ. ບັນຍາກາດອົບອຸ່ນພີ່ນ້ອງເອີຍ ບໍ່ວ່າຈະເປັນທັງພະນັກງານ ຫຼື ຄະນະບໍລິຫານຂອງເພິ່ນນີ້ ຖືວ່າ ໂອ້ ເປັນກັນເອງເລີຍ. ເຂົ້າໄປທາງດ້ານໃນ ທ່ານເຫັນຢູ່ໃນຂະນະນີ້ ປາໂທ້ ເພິ່ນຈັດງານຍິ່ງໃຫຍ່ອະລັງການອີ່ຫຼີ. ມາເບິ່ງພຣີເຊັນເຕີມີຈັກຄົນ. ສະບາຍດີ ສະບາຍດີທຸກຄົນເດີ ສະບາຍດີ ສະບາຍດີ ສະບາຍດີ. ຊື່ວ່າຈັ່ງໃດແຕ່ລະຄົນ? ສະບາຍດີ ຊື່ລັກກີ້ເດີ ລັກກີ້. ເປັນພຣີເຊັນເຕີກ່ຽວກັບຜະລິດຕະພັນຕົວໃດເນາະ? ແອັບອິນຊີຮັບ ແອັບຫວຍເນາະ. ໂດຍ ແອັບອິນຊີຮັບ ແອັບຫວຍ ກ່ຽວກັບຊື້ເລກບໍ່? ຊື້ເລກ ສ່ຽງໂຊກເລີຍ ສ່ຽງໂຊກ. ມື້ນີ້ມື້ເລກອອກ ເລກຊິອອກຕົວໃດ? ເບີໂຕເຮົານັ່ງເລີຍ 38 38 ເລກລົດເຮົາອີກ 8388 8388 ມັນຕ້ອງອອກແລ້ວແຫຼະ ນະ. ວິທີການຊື້ ຊື້ແບບໃດ? ເຂົ້າໄປໃນແອັບເລີຍ ມັນຈະມີອັນນະ ເລກເນາະ ຫາສຸ່ມເລີຍ ຢາກສຸ່ມກໍສຸ່ມ ຫົກຕົວເລກກໍໄດ້ ຫຼືວ່າສອງຕົວເລກກໍໄດ້ ເລືອກໄດ້ຕາມໃຈເລີຍ ຕາມໃຈເລີຍ. ເຊີນນ້ອງສາວເດ້ ສະບາຍດີ ສະບາຍດີ. ຊື່ວ່າຈັ່ງໃດເນາະ? ສະບາຍດີ ຊື່ມຸກເດີ ຊື່ມຸກ. ໂດຍ ກ່ຽວກັບຕົວໃດ ຜະລິດຕະພັນຕົວໃດເນາະ? ເຮົາມາກັບລັກກີ້ຊື່ໆ ມາລັກກີ້ ເປັນຂາຄູ່ກັນ ແມ່ນ ເປັນຂາຄູ່ ໃຫ້ກຳລັງໃຈວ່າຊັ້ນຊະ. ແວັບມາຫາຜູ້ສາວຝັ່ງນີ້ກ່ອນ ສະບາຍດີ. ຊື່ວ່າຈັ່ງໃດ? ຊື່ວ່າຈູລີເດີ ຈູລີເນາະ. ກ່ຽວກັບຜະລິດຕະພັນຕົວໃດເນາະ? ກ່ຽວກັບຜະລິດຕະພັນຂອງແອັບອິນຊີຊັອບປິງອອນລາຍ 1414 ເຊິ່ງວ່າຈະເປັນແອັບແບບສັ່ງເຄື່ອງອອນລາຍ ແລ້ວກະສັ່ງເຄື່ອງຈາກຕ່າງປະເທດ ບໍ່ວ່າມັນຈະເປັນປະເທດໄທ ຫຼືວ່າປະເທດຈີນ. ໂດຍ ວິທີເຮັດນີ້ແບບໃດ? ວິທີເຮັດກໍຄືສາມາດຊື້ໄດ້ຜ່ານແອັບຂອງອິນຊີຮັບໄດ້ເລີຍ. ໂດຍຕົວນີ້ຈະສະດວກສະບາຍ ແລ້ວກະເໝາະສຳລັບຄົນທີ່ບໍ່ມີເວລາ ເຈົ້າ ໄປຊັອບປິງອອນລາຍ ຕົວນີ້ເໝາະສົມ ເໝາະສົມທີ່ສຸດນະ. ຄົນງາມ ຂ້າພະເຈົ້າບໍ່ມີຫຍັງເນາະ ກູ້ເງິນຢ່າງດຽວ ກູ້ເງິນຢ່າງດຽວ ຈັກໜ້ອຍກໍໄປກູ້ເພິ່ນອີກ. ຝາກໄວ້ຢູ່ກັບບໍລິສັດອິນຊີກຣຸບນະ ຫຼືວ່າສະຖາບັນການເງິນຈຸລະພາກອິນຊີຈຳກັດຂອງໜຸ່ມກີນ້ອຍ ຫຼືອິນຊີເງິນຕິດປີກບິນນີ້ແຫຼະ. ເພິ່ນບອກວ່າຈັ່ງຊັ້ນເດ້ ມີທຶນ ມີເຮົາ ມີຄວາມສຳເລັດ ພີ່ນ້ອງເອີຍ ຝາກໄວ້. ແລະນີ້ກໍຄືບັນຍາກາດພາຍໃນງານກ່ອນຈະເລີ່ມງານນະ. ໜຸ່ມກີນ້ອຍກໍໃຫ້ເຫັນວ່າບັນຍາກາດຢູ່ໃນງານເປັນແບບໃດນະ. ເພິ່ນຈັດງານແບບຍິ່ງໃຫຍ່ອີ່ຫຼີພີ່ນ້ອງເອີຍ ປາໂທ້ ອະລັງການນະ. ໜຸ່ມກີນ້ອຍກໍຕັ້ງຢູ່ໂຕະເບີ 8 ໄວ້ແລ້ວນີ້ ພ້ອມກັບສາວໆພຣີເຊັນເຕີ. ມາ ຊິພາຍ່າງເລາະເບິ່ງສະຖານທີ່ຕ່າງໆ ບາດນີ້ ເຈົ້າ ນະ. ໃນງານກໍຈະມີຫຼາກຫຼາຍກິດຈະກຳ ວ່າຊັ້ນຊະ ເບິ່ງນຳກັນ ກໍມີແຂກຮັບເຊີນອີກຫຼາກຫຼາຍ ຫຼາກຫຼາຍເນາະ ຫຼາກຫຼາຍທີ່ມາຮ່ວມໃນງານນີ້ ວ່າຊັ້ນຊະ. ເພິ່ນຈັດງານແບບຍິ່ງໃຫຍ່ອີ່ຫຼີ ແລ້ວກໍຊິມີນັກຮ້ອງນັກສິນລະປິນຫຼາຍທ່ານ ມາເບິ່ງນຳກັນເນາະພີ່ນ້ອງ. ນີ້ນັກຮ້ອງນັກສິນລະປິນ ໂອ້ ສະບາຍດີທີມງານດາວເໜືອ ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີເດີ ສະບາຍດີ. ພາກສ່ວນສິລະປະການສະແດງຄົບຊຸດ ຝາກເປັນຄວາມສຸກ. ເບິ່ງຕອນຕໍ່ໄປວ່າໜຸ່ມນ້ອຍຊິຂຶ້ນເທິງເວທີເປັນຈັ່ງໃດແດ່. ມື້ນີ້ກໍມີຜະລິດຕະພັນ ບໍ່ວ່າຈະເປັນທັງສະຖາບັນເນາະ ການເງິນຈຸລະພາກທີ່ບໍ່ຮັບເງິນຝາກ ອິນຊີຈຳກັດ. ແຕ່ວ່າງານມື້ນີ້ກໍຄືສະເຫຼີມສະຫຼອງຄົບຮອບ 21 ປີຂອງຫວຍອິນຊີນະ. ແຕ່ວ່າບັດນີ້ເພິ່ນກໍມີການຂະຫຍາຍອອກຫຼາກຫຼາຍຜະລິດຕະພັນນະ. ຈັກໜ້ອຍໄດ້ເບິ່ງນຳກັນຢູ່ເທິງເວທີກັນເລີຍ. ເຈົ້າ ນີ້ກໍຄືງານເຮົາກຳລັງເລີ່ມເປີດແລ້ວ ກໍມີໜ່ວຍງານສິລະປະ. ໄປ ເຮົາໄປເບິ່ງພາບບັນຍາກາດນຳກັນ. ສະບາຍດີທຸກຄົນ ຕອນນີ້ງານເຮົາເລີ່ມແລ້ວເນາະ ເລີ່ມແລ້ວ ເປີດການສະແດງແລ້ວ ຈາກພາກສ່ວນສິລະປະເນາະ ເປີດການສະແດງ ຟ້ອນເປັນຟ້ອນແບບໂປງລາງ ນີ້ ເພິ່ນບອກມາແລ້ວວ່າອິນຊີຂອງພວກເຮົານີ້ຈັດໜັກຈັດເຕັມຈັດໃຫຍ່ດີພີ່ນ້ອງເອີຍເນາະ. ບໍ່ວ່າຈະເປັນການຢາກຈະກູ້ຢືມເງິນ ຫຼືວ່າຫວຍ 12 ລາສີ ຫຼືວ່າແອັບຕ່າງໆ ຈັດໄປ. ເບິ່ງພາບບັນຍາກາດນຳກັນພີ່ນ້ອງເອີຍ. ນີ້ມືກ້ອງເຮົາເນາະ ມືກ້ອງລາວຕ້າເຮົາບັນທຶກພາບໄວ້ເນາະ. ບັນຍາກາດ ລິກິດກໍເຂົ້າຮ່ວມເນາະ ລິກິດເນາະ. ເອົາ ບັນຍາກາດກຳລັງຄຶກຄື້ນ ຫຼາຍໆຄົນກໍເບິ່ງ ກຳລັງເບິ່ງການສະແດງຢູ່ເນາະ. ເອົາລະ ຈົບການສະແດງໄປແລ້ວ ຕອນນີ້ກຳລັງຈະເປີດພິທີກັນເນາະ ພິທີກອນກຳລັງກ່າວເປີດງານ. ດຽວເບິ່ງພາບບັນຍາກາດນຳກັນ ຊູມເຂົ້າໄປໃກ້ໆ ມາແລ້ວ. ສະບາຍດີ ສະບາຍດີ. ຮຽນພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະມົນຕີກະຊວງການຕ່າງປະເທດທີ່ເຄົາລົບ ກຳລັງເປີດງານພີ່ນ້ອງເອີຍ. ຂໍຮຽນພະນະທ່ານລັດຖະມົນຕີ ຮອງລັດຖະມົນຕີ, ບັນດາຄະນະຜູ້ບໍລິຫານ, ບັນດາທ່ານແຂກທີ່ມີກຽດທຸກໆທ່ານ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທີ່ເຄົາລົບ ແລະ ນັບຖື. ສຳລັບງານໃນຄ່ຳຄືນນີ້ ຂ້າພະເຈົ້າ ອິນ ປັນ ບໍລິຫານ ພ້ອມດ້ວຍ ຂ້າພະເຈົ້າ ພິລຸນາ ເທບມະນີ ຮູ້ສຶກດີໃຈຫຼາຍ. ປະທານເພິ່ນກ່າວເປີດງານແລ້ວ ເມື່ອກີ້ນີ້ທີ່ອ່ານທ່ານນຳບໍ່ທັນ ຄາຢູ່. ພ້ອມດ້ວຍ ວັນນີ້ປະທານເພິ່ນກ່າວເປີດງານ ອົງການຈັດຕັ້ງທຸກພາກສ່ວນ ພ້ອມດ້ວຍແຂກ ຕ່າງປະເທດ ເປັນກຽດຂຶ້ນສູ່ທາງດ້ານເທິງເວທີ ຂໍຮຽນເຊີນ. ພ້ອມດ້ວຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ຂໍຮຽນເຊີນ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳປ່າໄມ້ ຂໍຮຽນເຊີນ. ເຈົ້າ, ເຊິ່ງວາລະດັ່ງກ່າວນີ້ເນາະ ທາງຄະນະປະທານຂອງພວກເຮົາທັງສີ່ທ່ານນັ້ນ ໄດ້ຮັບກຽດໂດຍພະນະທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ຈະໄດ້ຮ່ວມກັນເພື່ອເປັນການເປີດໂລໂກ້ໃໝ່ຂອງຫວຍອິນຊີ ເຊິ່ງພວກຂ້າພະເຈົ້າທັງສອງຈະຂໍເຊີນທັງສີ່ທ່ານນັ້ນໄດ້ສຳຜັດໜ້າຈໍຢູ່ທາງດ້ານຫຼັງຂອງທ່ານເນາະ ເຊິ່ງກໍຈະເປັນການໝາຍຢູ່ທີ່ໜ້າຈໍ ເພື່ອໃຫ້ທາງຄະນະປະທານທັງສີ່ທ່ານນັ້ນໄດ້ຮ່ວມກັນເພື່ອສຳຜັດໜ້າຈໍ ເຊິ່ງພວກຂ້າພະເຈົ້າທັງສອງຈະຂໍເຊີນຊວນບັນດາທ່ານນັ້ນໄດ້ມີການນັບຖອຍຫຼັງ ເຊິ່ງຈະເລີ່ມຈາກຫ້າຈົນໄປຮອດໜຶ່ງ ທີ່ຈະໃຫ້ຄະນະປະທານຂອງພວກເຮົາໄດ້ຮ່ວມກັນສຳຜັດໜ້າຈໍນັ້ນເອງ. ເຈົ້າ. ຫ້າ ສີ່ ສາມ ສອງ ໜຶ່ງ ຂໍເຊີນຄະນະປະທານເລີຍເຈົ້າ. ແລະ ຂໍສຽງຕົບມືດັງໆໃຫ້ກັບການເປີດຕົວໂລໂກ້ໃໝ່ຂອງຫວຍອິນຊີໃນຄັ້ງນີ້. ເຈົ້າ, ຂໍເຊີນ. ຕອນນີ້ດຽວເຮົາຈະຂໍອະນຸຍາດເກັບພາບປະທັບໃຈ ແລ້ວກໍການເປີດຕົວໂລໂກ້ຫວຍອິນຊີຢ່າງເປັນທາງການ. ເຈົ້າ, ດັ່ງນັ້ນ ໃນໂອກາດນີ້ຂໍເຊີນທ່ານນັ້ນໄດ້ໃຫ້ກຽດຮ່ວມຖ່າຍພາບເພື່ອໃຫ້ອ້າຍນ້ອງນັກຂ່າວສື່ມວນຊົນໄດ້ ເຈົ້າ ບັນທຶກພາບວິນາທີແຫ່ງ ແລະ ຕໍ່ມາເພິ່ນກໍໄດ້ນຳສະເໜີຜະລິດຕະພັນກ່ຽວກັບແອັບເນາະ ແອັບ ບໍ່ວ່າຈະເປັນແອັບຊື້ເລກ ຫຼື ແອັບຊັອບປິ້ງຕ່າງໆ. ມາເບິ່ງນຳກັນວ່າເພິ່ນພຣີເຊັນແນວໃດແດ່. ທີ່ອອກທຸກວັນຈັນ ພຸດ ເສົາ ວ່າກັນໄປ ຢ່າພຸດ ສຸກ ນີ້ເລີຍ ທີ່ອອກທຸກວັນອັງຄານ ແລະ ວັນພະຫັດ. ຝາກໄປ ຊື້ປຸບ ຮັບສ່ວນຫຼຸດການບິນທັນທີ 10% ແລະ ອີກ 5% ຂອງຄຸນພາບທີ່ທ່ານແນະນຳ. ແອັບອິນຊີພັດ ສາມາດດາວໂຫຼດໄດ້ທີ່ແອັບສະໂຕ ແລະ ເພລສະໂຕ ສະໝັກໄດ້ງ່າຍໆ ພຽງແຕ່ທ່ານມີເບີໂທຂໍສະໝັກ. ນີ້ໆໆ ຊື້ແບບອອນລາຍ ຊື້ຊັອບປິງນະ ແບບຜ່ານແອັບເລີຍ ສະດວກສະບາຍ. ນີ້ ຄັນຢາກຊື້ເລກແບບສະບາຍໆ ນີ້ ພຣີເຊັນເຕີເພິ່ນກໍນັ່ງຢູ່ນີ້. ນີ້ ຂອງທຸກທ່ານທີ່ໃຊ້ບໍລິການແອັບອິນຊີຮັບ ແອັບ. ຕໍ່ມາກໍອີກໜຶ່ງຜະລິດຕະພັນກໍຄືຫວຍ 12 ລາສີ. ຫວຍ 12 ລາສີນີ້ເພິ່ນຈະຊື້ແບບໃດ ເບິ່ງນຳກັນພີ່ນ້ອງ. ນີ້ ເລກ 1 ແທນໃຫ້ປີຊວດ, ເລກ 2 ແທນໃຫ້ປີສະຫຼູ, ນີ້ ເລກ 3 ແທນໃຫ້ປີຂານ, ນີ້ ເລກ 4 ແທນໃຫ້ປີເທາະ, ນີ້ ເລກ 5 ແທນໃຫ້ປີມະໂລງ, ນີ້ ເລກ 6 ແທນໃຫ້ປີມະເສັງ, ນີ້ ເລກ 7 ແທນໃຫ້ປີມະເມຍ, ເລກ 8 ແທນໃຫ້ປີມະແມ, ເລກ 9 ແທນໃຫ້ປີເກາະ, ເລກ 10 ແທນໃຫ້ປີລະກາ, ເລກ 11 ແທນໃຫ້ປີຈໍ ແລະ ສຸດທ້າຍເລກ 12 ແທນໃຫ້ປີກຸມ. ວິທີການຊື້ຫວຍ 12 ລາສີ ພຽງແຕ່ທ່ານເລືອກນັກສັດທີ່ທ່ານຕ້ອງການ ບໍ່ວ່າຈະເປັນເລກ 1 ລາສີ ຈົນເຖິງເລກ 6 ລາສີ. ຕົວຢ່າງ, ເມື່ອທ່ານຊື້ເລກ 1 ລາສີ ໝາຍເລກ 12 ກົງກັບປີກຸມ ແລະ ຊື້ເລກ 2 ລາສີ ໝາຍເລກ 11 ກົງກັບປີຈໍ ແລະ ໝາຍເລກ 12 ກົງກັບປີກຸມ, ເຊິ່ງທ່ານສາມາດຊື້ໄດ້ຈົນເຖິງຫົກລາສີດັ່ງນີ້. ຫ້າ ແນວທາງໃນການຊື້ຫວຍ 12 ລາສີ. ເອົາ ແນວທາງທີໜຶ່ງ ຊື້ຫວຍ 12 ລາສີ ໃນແບບເຕັມ ແລະ ຕໍ່ມາໜ້າທີ່ຕື່ນເຕັ້ນກໍຄືເປີດໂຕພຣີເຊັນເຕີ. ພຣີເຊັນເຕີຈະມີໃຜແດ່ ມາເບິ່ງນຳກັນພີ່ນ້ອງ. ລຸ້ນໆໆໆໆ. ມີຄົນລໍມາ ໂອ້ໂຫ ບ້ານອາຄາເດມີ. ສະບາຍດີ, ຂ້າພະເຈົ້າ ສຸລິຍັນ ຍານຸວົງ ຫຼືວ່າ ໜຸ່ມກີນ້ອຍ ລາວສະຕາ ຫຼາຍຄົນຮູ້ຈັກກັນດີ. ຍ້ອນວ່າກີນ້ອຍໄດ້ຮູ້ຈັກກັບອິນຊີເງິນຕິດປີກບິນນີ້ມາໄດ້ໄລຍະໜຶ່ງແລ້ວ ແລະ ຈຶ່ງແນມເຫັນໄດ້ວ່າເປັນສະຖາບັນການເງິນຄຸນນະພາບຂອງຄົນລາວ ທີ່ມີຄວາມໜ້າເຊື່ອຖື ແລະ ໝັ້ນຄົງ ແລະ ກີນ້ອຍກໍແນມເຫັນຄວາມຈິງໃຈ ຈິງຈັງຂອງເພິ່ນ. ສະນັ້ນຈຶ່ງໄດ້ຕັດສິນໃຈເປັນພຣີເຊັນເຕີໃຫ້ກັບອິນຊີເງິນຕິດປີກບິນໃນຄັ້ງນີ້. ຂ້າພະເຈົ້າມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ໄດ້ຮ່ວມງານກັບອິນຊີເງິນຕິດປີກບິນ ແລະ ຂ້າພະເຈົ້າສຳຜັດໄດ້ເຖິງຄວາມຈິງໃຈ ຈິງຈັງຂອງພະນັກງານຂອງອິນຊີເງິນຕິດປີກບິນ ເປັນຕົ້ນແມ່ນຄະນະອຳນວຍການ ຈົນຮອດພະນັກງານ. ພະນັກງານເປັນຄົນຮຸ່ນໃໝ່ ພີ່ນ້ອງເອີຍ ໄຟແຮງ ແລະ ກະກີນ້ອຍໄດ້ເຫັນຄວາມ ເອີ້ນວ່າມິດໄມຕີ ຮອຍຍິ້ມ ແລະ ກະເອີ້ນວ່າວິໄສທັດຂອງເພື່ອນຮ່ວມງານ ແລະ ກະຄືພະນັກງານຂອງອິນຊີເງິນຕິດປີກບິນນີ້ ທີ່ວ່າປະທັບໃຈ ແລະ ກະໃຫ້ກຽດ ລຸງເຮີຈຶ່ງມີຄວາມຮູ້ສຶກດີໃຈໄດ້ຮ່ວມງານກັບອິນຊີເງິນຕິດປີກບິນໃນຄັ້ງນີ້. ຂ້າພະເຈົ້າກໍຂໍຝາກເຖິງເນາະ ເປັນຕົ້ນກະແມ່ນຜູ້ປະກອບການທາງດ້ານທຸລະກິດນະ ເປັນຕົ້ນກັບພໍ່ຄ້າຊາວຂາຍ ຊາວຄ້າຂາຍທຸກທົ່ວໜ້າແຫຼະ ແລະ ກະບໍ່ວ່າຈະເປັນພະນັກງານລັດ ແຂກຮັບເຊີນທຸກໆທ່ານທີ່ເຂົ້າຮ່ວມໃນງານມື້ນີ້, ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງຍິ່ງ ແລະ ກໍພາກພູມໃຈທີ່ໄດ້ເປັນພຣີເຊັນເຕີໃຫ້ກັບອິນຊີເງິນຕິດປີກບິນເນາະ, ຖືເປັນອີກສ່ວນໜຶ່ງທີ່ເອີ້ນວ່າແບ່ງເບົາເນາະ ພາລະ ແບ່ງເບົາຄວາມ ເອີ້ນວ່າຫຼາຍໆຄົນເຮັດທຸລະກິດເນາະ ບໍ່ວ່າຈະເປັນທັງຊາວຄ້າຂາຍ ເຈົ້າ ຫຼືເປັນພະນັກງານລັດເນາະ ພະນັກງານເອກະຊົນ ຫຼືຈະເປັນທຸລະກິດຂະໜາດ SME ຂະໜາດນ້ອຍເຖິງຂະໜາດກາງ. ສະນັ້ນແລ້ວ ມີສະຖາບັນພ້ອມໃຫ້ບໍລິການທ່ານທາງດ້ານສິນເຊື່ອ, ສິນເຊື່ອບໍ່ວ່າຈະເປັນສິນເຊື່ອພະນັກງານລັດ, ສິນເຊື່ອພະນັກງານເອກະຊົນ, ສິນເຊື່ອຊາວຄ້າຂາຍ, ສິນເຊື່ອຂອງ ເອີ້ນວ່າທຸລະກິດຂະໜາດນ້ອຍເຖິງຂະໜາດກາງ ຫຼື SME. ສະໂລແກນເພິ່ນຍັງບອກວ່າ ມີເຮົາ ມີເຖິງ ມີຄວາມສຳເລັດ ກັບບໍລິສັດອິນຊີກຣຸບ ຫຼືວ່າສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ອິນຊີຈຳກັດ ຫຼື ອິນຊີຕິດປີກບິນ. ຂໍສຽງຕົບມືໃຫ້ກັບໜຸ່ມກີນ້ອຍລາວສະຕາ ຂໍຂອບໃຈຫຼາຍໆ ຂອບໃຈຫຼາຍໆ ຖືວ່າເປັນໜຶ່ງພຣີເຊັນເຕີທີ່ຈະມາຊ່ວຍໂຄສະນາປະຊາສຳພັນ ແລະ ທີ່ສຳຄັນແມ່ນຖ້າຢາກຮູ້ຂໍ້ມູນຫຍັງ ສາມາດຕິດຕໍ່ກັບເພິ່ນໄດ້ ຫຼືວ່າທີມງານຂອງ ຫວຍອິນຊີໄດ້ເນາະ. ແມ່ນແລ້ວ ປ້າດ ມັນຮູ້ເລິກຮູ້ແຈ້ງເລີຍ ຮູ້ເຖິງບັນຫາຂອງຫຼາຍໆຜູ້ປະກອບການ. ແວັບມາຕອນໃໝ່ ມາຈັດລາຍການ ພີ່ນ້ອງເອີຍ. ມື້ວານນີ້ວ່າຊິປິດງານ ຄືພໍດີປິດບໍ່ໄດ້ ໄປງານພໍດີມີບັນຫາໜ້ອຍໜຶ່ງ ເກີບຂາດ ກໍເລີຍ ໂອ້ຍ ບໍ່ໄດ້ໃສ່ດົນແລ້ວ ເກີບຂາດ ກໍເລີຍແບບເມືອກ່ອນເນາະ ງານບໍ່ຈົບ ເມືອກ່ອນ ກໍເລີຍບໍ່ໄດ້ປິດຄລິບຊ້ຳ. ຝາກໄວ້ກໍແລ້ວກັນ ພີ່ນ້ອງເອີຍ ຄລິບມື້ນີ້ກໍໜຸ່ມກີນ້ອຍໄປຮ່ວມງານເປີດຕົວພຣີເຊັນເຕີຂອງຕົວເອງນີ້ແຫຼະເນາະ ຫຼືວ່າກໍເປັນງານຄົບຮອບຫວຍອິນຊີຄົບຮອບ 21 ປີນີ້ແຫຼະເນາະ ຫຼືວ່າບໍລິສັດອິນຊີກຣຸບເນາະ ທີ່ເພິ່ນຈັດງານຂຶ້ນມາ. ໜຸ່ມກີນ້ອຍຂອບມົກຂອບໃຈທັງຄະນະອຳນວຍການ ແລະກໍພ້ອມດ້ວຍຄະນະຜູ້ບໍລິຫານທຸກໆທ່ານ ທີ່ເລືອກເອົາຂ້າພະເຈົ້າເນາະ ວ່າໜຸ່ມກີນ້ອຍໄປມີສ່ວນໜຶ່ງຢູ່ໃນ ເອີ້ນວ່າໃນການເຜີຍແຜ່ໂຄສະນາເປັນສື່ກາງ ຄືໜຸ່ມກີນ້ອຍຢູ່ໃນເຄືອຂ່າຍຂອງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກອິນຊີຈຳກັດ ຫຼື ອິນຊີເງິນຕິດປີກບິນ ມີເຮົາ ມີທຶນ ມີຄວາມສຳເລັດ. ຝາກໄວ້ກໍແລ້ວກັນ ກົດຕິດຕາມ ກົດ Subscribe ໄປກ່ອນ. ສະບາຍດີ.